ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ມື້ນີ້ກໍພົບພໍ້ຄືເກົ່າຄືເດີມພີ່ນ້ອງ ກັບບ່າວເອໃນຊ່ອງບ່າວລາວໃນຕ່າງແດນ. ມື້ນີ້ກໍມີເມນູເດັດພີ່ນ້ອງ ສຳລັບບ່າວເອກັບສາວດາວ ກໍຊິເປັນຍຳພີ່ນ້ອງເອີຍ. ເພິ່ນເຮັດຍຳໃຫ້ກິນ. ຂັ້ນຕອນແລກກໍໃສ່ພິກລົງພີ່ນ້ອງເອີຍ. ຫອມຫົວໃຫຍ່ພີ່ນ້ອງ. ກິນສອງຄົນ. ນ້ຳປາພີ່ນ້ອງ. ນ້ຳຕານ ຊູລົດ ນ້ຳກະທຽມດອງ. ນ້ຳກະທຽມດອງພີ່ນ້ອງເອີຍ. ຕາມດ້ວຍຜັກນາວພີ່ນ້ອງເອີຍ. ກຸ້ງລົງໄປ. ກຸ້ງພີ່ນ້ອງ. ນີ້ມັນ ກໍປາໝຶກ. ຕາມດ້ວຍປາໝຶກພີ່ນ້ອງ. ໂອ້ຍ ໝູຍໍ. ຕາມດ້ວຍໝູຍໍພີ່ນ້ອງ. ແລ້ວກໍ ຕາມດ້ວຍວຸ້ນເສັ້ນລົງໄປໜ້ອຍ. ຕາມດ້ວຍຜັກກະເສດເນາະ. ເສັດເປັນທີ່ຮຽບຮ້ອຍພີ່ນ້ອງເອີຍ. ໜ້າຕາໜ້າຮັບປະທານຂະໜາດ. ເດີ ເຂົ້າໄປເບິ່ງໄປຊົມຕອນກິນເດີພີ່ນ້ອງເອີຍ. ໄປກິນນຳກັນເດີ. ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ. ມາເດີພີ່ນ້ອງເອີຍ ກິນຍຳເດີ. ຖາດບັກໃຫຍ່ພີ່ນ້ອງ ກິນສອງຄົນກັບແມ່ນ້ອງລິຊາພີ່ນ້ອງ. ກະຫາກະເຮັດແລ້ວເມື່ອກີ້ແຫຼະ ທີ່ວ່າໃຫ້ພີ່ໃຫ້ນ້ອງເບິ່ງຫັ້ນແຫຼະພີ່ນ້ອງ. ມາເດີ ມາເດີ. ຂັດກັນຢູ່ ຊຽນໄປພຸ້ນນະ. ຂັດກັນຢູ່ກັບແມ່ນ້ອງລິຊາພີ່ນ້ອງເອີຍ. ປາໝຶກ. ສຸດຍອດເນາະ. ນ້ຳບໍ່ຈັກ ອໍ ເນາະ. ກິນຂ້າງຄົວກໍໄດ້. ກິນກຸ້ງເຮົາສອງໂຕ ກິໂລຫັ້ນ. ແຊບບໍ່? ແຊບຢູ່ເນາະ. ຄັນບໍ່ແຊບກໍຊິກິນເທື່ອດຽວເນາະ. ຜົມ ກຸ້ງສອງ ໄປແລ້ວພີ່ນ້ອງເດີ ມັນຫຼາຍ ໄປແລ້ວພີ່ນ້ອງ. ຈັ່ງໃດກໍ ຄລິບໜ້າພໍ້ກັນໃໝ່. ມື້ນີ້ກໍຊິໄດ້ພໍສ່ຳນີ້ພີ່ນ້ອງ ພໍ້ກັນຄລິບໜ້າເດີພີ່ນ້ອງເດີ. ໄປແລ້ວພີ່ນ້ອງ ບາຍບາຍ.